ທຸກຄົນເຄີຍເຊື່ອເລື່ອງພະຍານາກບໍ່ ຫຼືວ່າເງືອກຜີ? ເລື່ອງລາວທີ່ຫຼາຍຈະນຳມາເລົ່າໃນຄລິບນີ້ ກໍເປັນເລື່ອງລາວກ່ຽວກັບພະຍານາກ, ກ່ຽວກັບເງືອກ, ກ່ຽວກັບນ້ຳນີ້ແຫຼະ ເຊິ່ງເປັນເລື່ອງລາວທີ່ເກີດຂຶ້ນຕັ້ງແຕ່ສະໄໝແຕ່ກີ້ແຕ່ກ່ອນ. ພໍດີຫຼາຍໄປໄດ້ຍິນໄດ້ຟັງມາແລ້ວ ຮູ້ສຶກວ່າມັນມ່ວນ ແລ້ວກໍເປັນຕາຢ້ານ ກໍເລີຍຊິມາເລົ່າໃຫ້ທຸກຄົນໄດ້ຟັງນຳກັນເນາະ. ມີຢູ່ຄອບຄົວໜຶ່ງ ເປັນຄອບຄົວສອງຜົວເມຍ ຢູ່ໝູ່ບ້ານແຫ່ງໜຶ່ງ. ສອງຜົວເມຍນີ້ກໍເອົາກັນຢູ່ນຳກັນມາກໍໄດ້ຫຼາຍຟ້າຫຼາຍປີແລ້ວ ແຕ່ວ່າຍັງບໍ່ທັນມີລູກມີເຕົ້າ. ມີມື້ໜຶ່ງ ສອງຜົວເມຍນີ້ໄດ້ໄປຊ່ອນ ໄດ້ໄປຫາຊ່ອນເອົາສະວິງຫັ້ນແຫຼະ ໄປຫາຊ່ອນຕາມແມ່ນ້ຳລຳເຊ ຕາມຫ້ວຍໜອງຄອງບຶງແຫຼະ. ໄປກະໄປຫາເລາະຊ່ອນໝົດມື້ ກະບໍ່ໝານບໍ່ໄດ້ເນາະ ວ່າບໍ່ໄດ້ກະໄດ້ ໄດ້ປາດຸກນ້ອຍມາໂຕໜຶ່ງ ກະໂຕສ່ຳໂປ້ມືເຮົານີ້ແຫຼະ. ຊ່ອນເບິດມື້ກະໄດ້ປາດຸກນ້ອຍມາໂຕດຽວນັ້ນແຫຼະ ກໍເລີຍເວົ້າກັນໄວ້ ພາກັນລ້ຽງໄວ້ແນວ ຄືມີຫຍັງມາໂດນຈິດໂດນໃຈ ຢາກໃຫ້ລ້ຽງໄວ້ຫັ້ນແຫຼະ ບໍ່ຢາກໃຫ້ກິນ ບໍ່ຢາກໃຫ້ຂ້າ ກໍເລີຍເວົ້າກັນວ່າລ້ຽງໄວ້ ກໍເອົາໄປເກັບໄວ້ໄຮ່ ເປັນແບບຄືໄຮ່ປາແດກນີ້ແຫຼະ ແຕ່ວ່າມັນເປັນໄຮ່ໃຫຍ່ ກໍເລີຍເອົາປາດຸກໂຕນັ້ນແຫຼະໄປໄວ້ໃນຫັ້ນ ແລ້ວກໍເອົານ້ຳເອົາອາຫານໃສ່ໄວ້ໃຫ້ມັນ. ຄືນທຳອິດນອນ ຫຼັງຈາກເອົາປາດຸກມາໄວ້ແຫຼະ ນອນກາງຄືນ ຫຼັງຈາກຄົນມິດເບິດແລ້ວ ກໍໄດ້ຍິນສຽງປາດຸກມັນດີ້ນ ດີ້ນແຮງ ດີ້ນຄືວ່າປາໂຕໃຫຍ່ໆ ແລ້ວກໍຮູ້ສຶກ ກໍຮູ້ວ່າໄດ້ຍິນວ່າມັນດີ້ນແຮງ ແບບຄືປາໃຫຍ່ຫັ້ນແຫຼະ ດີ້ນແບບຄືໄຮ່ແຕກໂລດນະ ດີ້ນຕວາມ. ພໍໄດ້ຍິນແນວນັ້ນກໍພາກັນມາໄຂ ມາເປີດເບິ່ງ ມາເປີດຝາໄຮ່ເບິ່ງ ກໍເຫັນແຕ່ປາດຸກນ້ອຍໂຕດຽວນັ້ນລອຍຫຼິ້ນຢູ່ ກໍເລີຍບໍ່ໄດ້ໃສ່ໃຈ ກໍເຂົ້ານອນ ເຂົ້ານອນກໍພໍວັນ ມື້ເວັນມາກໍດີ້ນເນາະ ເວລາຄົນມິດແລ້ວກໍດີ້ນ ດີ້ນ ກໍແບບວ່າໄດ້ຍິນສຽງມັນດີ້ນແຮງ ດີ້ນແຮງ ໄຮ່ຊິແຕກແນ່. ຄືນທີສອງຜ່ານໄປກໍດີ້ນຄືເກົ່າແຫຼະ ແຕ່ວ່າມາເປີດເບິ່ງ ມາໄຂຝາໄຮ່ເບິ່ງກໍຄືເກົ່າ ກໍເຫັນແຕ່ປາດຸກໂຕດຽວນັ້ນ ກໍບໍ່ໄດ້ສົນໃຈເນາະ ຄິດວ່າມັນປາດີ້ນທຳມະດາຊື່ໆ. ຈົນເວລາຜ່ານໄປມາຮອດຄືນທີສາມ ຄືນທີສາມມາກໍກຳລັງເຂົ້ານອນ ກໍມີຟ້າມີຝົນ ຟ້າເຫຼື້ອມຟ້າຮ້ອງ ຝົນຕົກແຮງໆ. ພໍຝົນຕົກແຮງຂຶ້ນນັ້ນ ກໍເຮັດໃຫ້ນ້ຳນີ້ຖ້ວມບ້ານ ຖ້ວມໝູ່ບ້ານແຫ່ງນັ້ນແຫຼະ ໝູ່ບ້ານທີ່ສອງຜົວເມຍເອົາປາດຸກນ້ອຍມາລ້ຽງແຫຼະ. ພໍຖ້ວມໝູ່ບ້ານຂຶ້ນນັ້ນ ກໍຄົນກໍໄຫຼໄປກັບນ້ຳເນາະ ເຊິ່ງເປັນຊ່ວງເວລາກາງຄືນ ເວລາເຂົາເຈົ້າຫຼັບນອນ ກຳລັງຫຼັບກຳລັງນອນ ກໍເລີຍບໍ່ຮູ້ເມື່ອ ໜີມາ ໜີບໍ່ທັນ ນ້ຳມັນລ້ອນໆ ໄຫຼລົງມາບາດດຽວນະ ແບບຝົນຕົກແຮງແລ້ວນ້ຳລ້ອນໆ ທັ່ງລົງມາເລີຍ ກໍເຮັດໃຫ້ຄົນໄຫຼໄປກັບນ້ຳຫຼາຍພໍສົມຄວນແຫຼະ. ຜ່ານຄືນນັ້ນໄປ ຕື່ນຕາມາເຊົ້າ ຜູ້ເຂົາເຈົ້າລອດຕາຍແບບ ຈາກໃຫ້ປະສົບໄພນ້ຳຖ້ວມ ກໍເລີຍພາກັນໄປຊອກຫາສົບຍາດຕິພີ່ນ້ອງຂອງແຕ່ລະຄົນເນາະ ຜູ້ເຂົາຍັງບໍ່ທັນຕາຍ ກໍເລີຍໄປຫາເລາະເກັບສົບຕາມແຄມນ້ຳແຫຼະ. ແລ້ວມີຢູ່ອາທິດໜຶ່ງ ໄລ່ໃສ່ຊື່ນາມສົມມຸດວ່າ ອ້າຍທິດສອນ ອ້າຍສອນກໍໄປນຳໝູ່ແຫຼະ ໄປຊອກຫາສົບຍາດຕິພີ່ນ້ອງຂອງລາວແຫຼະ ກໍໄປ. ເຊິ່ງອ້າຍທິດສອນກໍເປັນທິດທີ່ວ່າເຄີຍຜ່ານການບວດມານະ ເຂົາເອີ້ນທິດເອີ້ນສ່ຽງຢູ່ຕາມວັດຕາມວາແຫຼະ ທີ່ເຂົາຈົບ ທີ່ເຂົາສິກມາແລ້ວ ໄປບວດຫຼາຍພັນສາແລ້ວສິກມາແລ້ວ. ເຊິ່ງອ້າຍທິດສອນກໍສິກມາ ແລ້ວກໍໄປຊອກສົບຍາດຕິພີ່ນ້ອງ ກໍໄປ ໄປແລ້ວເພິ່ນກໍເລີຍແຍກໂຕໄປອີກທາງໜຶ່ງ ໄປເລາະຕາມແຄມນ້ຳຫັ້ນແຫຼະ ໄປແລ້ວໄປເຫັນສົບຜູ້ຍິງ ສົບຜູ້ສາວງາມແລ້ວ ນອນແບບນອນເປືອຍກາຍຢູ່ນະ ແບບຕາຍໄຫຼນ້ຳແລ້ວ ເສື້ອຜ້າຂາດຫ້ຽນໄຫຼໄປກັບນ້ຳ ເຫຼືອແຕ່ໂຕຄົນຫັ້ນ. ກໍເລີຍຄິດຢາກມີຫຍັງກັນກັບສົບ ມີຫຍັງກັບສົບ ຄິດຢາກມີອາລົມທາງເພດແຫຼະ ກໍເລີຍພໍແຕ່ແນມເບິ່ງຊ້າຍເບິ່ງຂວາ ບໍ່ເຫັນໃຜ ກໍເລີຍມີຫຍັງກັບສົບ. ຫຼັງຈາກເຮັດຫຍັງສຳເລັດຄວາມໃຄ່ແລ້ວກໍ ເອີ້ນຍາດຕິພີ່ນ້ອງເຂົາເຈົ້າມາເອົາມາເບິ່ງ ແຕ່ວ່າຍາດຕິພີ່ນ້ອງເຂົາກໍບໍ່ຮູ້ວ່າລາວເຮັດຫຍັງກັບສົບ ກໍມາເອົາໄປ. ບັດນີ້ອ້າຍທິດສອນນັ້ນມາຢູ່ໄດ້ 3 ມື້ ຢູ່ໄດ້ປະມານ 3 ມື້ ກໍລົ້ມປ່ວຍລົງແບບບໍ່ຮູ້ສາເຫດ ລົ້ມປ່ວຍແບບຢູ່ໆກໍລົ້ມປ່ວຍແບບເປັນໂຊເປັນໄຂ້ນີ້ແຫຼະ ທັງໆທີ່ລາວກໍບໍ່ໄດ້ມີໂລກໄພໄຂ້ເຈັບຫຍັງມາກ່ອນ ລາວກໍເລີຍປ່ວຍມາບໍ່ໄດ້ຮອດເດືອນຊ້ຳ ລາວກໍຕາຍເສຍຊີວິດໄປ. ຫຼັງຈາກທີ່ລາວມີຫຍັງກັບສົບນັ້ນ ເຮັດໃຫ້ລາວປ່ວຍ ແລ້ວກໍຕາຍ ກໍເສຍຊີວິດໄປ ແຕ່ວ່າເຂົາເຈົ້າກໍບໍ່ຮູ້ດອກຕິວ່າລາວໄດ້ມີຫຍັງກັນກັບສົບ ເຮັດໃຫ້ລາວນັ້ນຕາຍ. ແຕ່ວ່າອ້າຍຫຼາຍນີ້ຄິດ ໜ້າຈະແມ່ນພີ່ສາວຜູ້ນັ້ນແຫຼະເນາະ ເອົາໄປເປັນລູກເປັນຫົວ ຫຼືວ່າເອົາໄປເປັນຕົວຕາຍຕົວແທນຂອງມັນເນາະ ເພາະວ່າໄປມີຫຍັງກັບມັນແລ້ວເດ ມັນກໍເລີຍເອົາໄປເປັນລູກເປັນຫົວ ໄປເປັນຕົວຕາຍຕົວແທນເນາະ ກໍເລີຍເຮັດໃຫ້ລາວນັ້ນຕາຍໄປນຳກັນເລີຍ. ແລ້ວມີເລື່ອງລາວອີກເລື່ອງລາວໜຶ່ງ ທີ່ຄ້າຍຄືກັນກັບເລື່ອງນີ້ແຫຼະ ຫຼາຍຊິມາເລົ່າໃຫ້ຟັງ. ອັນນີ້ເປັນບ້ານຢູ່ແພະບ້ານຫຼາຍໆຫັ້ນແຫຼະ ເທົ່າທີ່ຫຼາຍໄປໄດ້ຍິນໄດ້ຟັງມາ ມັນຄ້າຍກັນ. ມີໝູ່ບ້ານນັ້ນແຫຼະໄປສອນ ມີຄົນໃນບ້ານຫັ້ນແຫຼະໄປສອນຢູ່ໜອງແຫ່ງໜຶ່ງ. ໜອງນັ້ນກໍເປັນໜອງແບບຢູ່ ນ້ຳນັ້ນຢູ່ໄດ້ຕະຫຼອດແລ້ງຕະຫຼອດຝົນ ບໍ່ແຫ້ງຈັກເທື່ອ. ຍາມແລ້ງກໍມີນ້ຳ ຍາມຝົນກໍມີນ້ຳ ຍາມຝົນແຫ້ງ ໜອງໃຫຍ່ໜອງກວ້າງ ກໍພາກັນໄປສອນຢູ່ໜອງແຫ່ງນັ້ນແຫຼະ. ກໍໄປກໍຫຼາຍຄົນເດ້ ຊາວບ້ານເດ້ ກໍໄດ້ປາຫຼາຍພໍສົມຄວນແຫຼະ. ແລ້ວມີຄອບຄົວໜຶ່ງໄດ້ປາດຸກມາຄືກັນ ກໍໄດ້ປາດຸກມາກໍໃຫຍ່ເຕີບນັ້ນ ສ່ຳ ອະນຸຍາດສ່ຳໂປຕີນນີ້ແຫຼະ. ກໍເລີຍເອົາມາລ້ຽງໄວ້ຄືເກົ່າ ກໍໄດ້ເອົາມາລ້ຽງໄວ້ ເອົາມາລ້ຽງປົນໝູ່ຫັ້ນແຫຼະ. ແຕ່ວ່າມີປາອື່ນໆແດ່ ແລ້ວກໍມີປາດຸກຫັ້ນແດ່. ແລ້ວຕົກຄ່ຳມາ ຫຼັງຈາກຄົນໝົດໄປແລ້ວ ປາດຸກນັ້ນກໍດີ້ນ ດີ້ນກໍດີ້ນແຮງພໍສົມຄວນແຫຼະ ດີ້ນແບບມັນດີ້ນແຮງຄືປາໃຫຍ່ໆນະ ດີ້ນຄືແບບອ່າງແບບໂອ່ງນີ້ແຕກ. ກໍໄປເປີດເບິ່ງ ກໍເຫັນແຕ່ປາທຳມະດາຢູ່ ລອຍຢູ່. ຫຼັງຈາກນັ້ນກໍເລີຍພາກັນເອົາມາຂ້າເຮັດກິນ ຄວ້າກິນ ມາເຮັດປົ່ນເຮັດລາບເຮັດຫຍັງນີ້ແຫຼະ ກໍເລີຍຂ້າປາດຸກໂຕນັ້ນໄປ. ໄດ້ມາ ໄດ້ຢູ່ໄດ້ມາປະມານອາທິດໜຶ່ງນີ້ແຫຼະ ພາກັນໄປຕາງເຂົ້າ ເອົາລົດຊິງ ເອົາລົດອີແຕນຫັ້ນແຫຼະ ໄປຕາງເຂົ້າ ຕາງເຂົ້ານາ. ໄປແລ້ວເຮັດໃຫ້ລົດຫັ້ນເກີດອຸບັດຕິເຫດ ຂີ່ໄປແລ້ວມັນເລີຍໂຄ້ງ ກາຍໂຄ້ງ ລົດນັ້ນກໍເລີຍໄປທັບຜູ້ຂັບລົດຊິງຫັ້ນແຫຼະ ຕາຍຢູ່ໃນຄອບຄົວທີ່ຂ້າປາດຸກທີ່ວ່າມັນດີ້ນແຮງແຫຼະ ຕາຍ ເຮັດຄົນໃນຄອບຄົວນັ້ນຕາຍ. ຕາຍມາກໍເອົາມາເຮັດພິທີກຳທາງສາສະໜາ ມາຈູດມາເຜົາແຫຼະ. ເຂົາກໍໄດ້ເຊື່ອວ່າເປັນນຳທີ່ວ່າໄປກິນປາດຸກໂຕນັ້ນ ແລ້ວເຮັດໃຫ້ຄົນຢູ່ໃນຄອບຄົວນັ້ນເສຍຊີວິດ. ຄັນຖ້າໄປປ່ອຍມັນແບບມັນຜິດປົກກະຕິ ແລ້ວໄປປ່ອຍມັນກໍຄືຊິບໍ່ເປັນຫຍັງດອກເນາະ ແຕ່ອັນນີ້ຮູ້ວ່າມັນຜິດປົກກະຕິ ແລ້ວຍັງມາຂ້າມາກິນຢູ່ ກໍເລີຍເຮັດໃຫ້ຄົນໃນຄອບຄົວນັ້ນເສຍຊີວິດ. ນີ້ກໍເປັນເລື່ອງລາວທັງໝົດທີ່ຫຼາຍນຳມາເລົ່າໃນຄລິບນີ້ເນາະ. ຖ້າຄົນຄິດເຫັນແນວໃດກໍສາມາດຕຳໜິຕິຊົມກັນໄດ້ເນາະ. ພົບກັນໃນຄລິບຕໍ່ໄປ. ບາຍບາຍ.